ເຮັດຍາວເລີຍ. ຕ້ອງໄດ້ເອົາກ່ຽວເຂົ້າໄປໃນພຸ້ນ. ເກັບເຂົ້າໄປໃນພີ້. ລາວຫຼົງທາງບໍ່ຈັກ. ຕັ້ງໄດ້ຕົວນີ້. ຕ້ອງໄດ້ເກັບໄດ້ເນາະ. ປີນີ້ຊິໄດ້ມາກິນນ້ຳມັນແມ່ຕູ້ ໄອ້ຍາ ນ້ຳຍານຸ່ນນະປີນີ້. ຕູ້ລາວໄປຫາກົນມັນໄດ້ ລາວປູກມັນໄດ້ແມ່ຕູ້. ລາວບໍ່ໄດ້ປູກວ່າປີນີ້. ລາວບໍ່ໄດ້ປູກ. ໂອ້ ລາວກໍບໍ່ໄດ້ຢູ່ໄຮ່ຢູ່ນາປານໃດ. ບໍ່ໄດ້ກັນ. ພາກັນນີ້ ກ້າເບ້ຍມັນນະ ວ່າຊິເອົາໄປປູກໃສ່ ຫອມເປີຍ ຫອມເປຍເນາະ. ອັນນີ້ກໍແບບວ່າບໍ່ໃຫ້ເສຍເປົ່ານະເນາະ. ເອົາເບິ່ງເປັນຕົວຢ່າງໄວ້ເນາະ. ໃຫຍ່ຢູ່. ຢູ່ນາວ່າຕາຍແລ້ວ ຢູ່ນານະ. ທີນີ້ມາຕໍ່ຢູ່ພີ້ບັດນີ້. ບັກດາວເຊິ່ງກະດຽກກະດອແທ້ ເບິ່ງເດ້ ອອກຜູ້ດຽວເນາະ. ກະມີຂອງຂວັນມາໃຫ້ຍ້ອນຫຼັງປີໃໝ່ເນາະ ອັນເປັນເງິນຂອງທາງແມ່ລິນລາເນາະ ແລ້ວກະທາງເອື້ອຍແນວລີ ແລ້ວກະທາງເອື້ອຍແສງດາວ ພີ່ນ້ອງເອີຍເນາະ ສາມທ່ານ. ເຄີຍໄດ້ຍິນຈັກເທື່ອເດ້. ເຄີຍໄດ້ຍິນຈັກເທື່ອ. ແມ່ລິນລາ ແລ້ວກະເອື້ອຍແນວລີ ແມ່ແສງ ເອື້ອຍແສງດາວເນາະ ພີ່ນ້ອງເອີຍ. ຜູ້ໃຫຍ່ທ່ານທີ່ວ່າເພິ່ນຊ່ອຍອັນນ້ອງມະລິ ພີ່ນ້ອງເອີຍເນາະ ເພິ່ນຝາກເງິນມາ ກໍເລີຍໃຫ້ເປັນຂອງຂວັນປີໃໝ່. ນ້ອງມະລິກໍຊິໄດ້ໄປຢູ່ ທາງພໍ່ທາງແມ່ ເນາະ. ໂດຍ ເພິ່ນວ່າໃຫ້ຜູ້ລະ 50 ດອນວ່າຊັ້ນເນາະ ໃຫ້ແຕ່ພໍ່ ອ່ະເນາະ ໂດຍ ໂດຍ ຂອງຂວັນປີໃໝ່. ແລ້ວ ຂອບໃຈແລ້ວບັດນີ້. ໂດຍ. ລູກມາຕະກີ້ວ່າລູກມາຫຼິ້ນນຳ ມາຢ້ຽມພໍ່ແມ່ ເອົາເງິນມາໃຫ້ນຳພໍ່. ປີໃໝ່. ໂອ້ ໄດ້ຂອງຂວັນປີໃໝ່ເນາະ. ໄດ້ຊັ້ນເນາະ. ດີໃຈແລ້ວວ່າເນາະ. ມີແຕ່ຂອບຄຸນຂອບຄຸນເພິ່ນນັ້ນແຫຼະເນາະ ປີໃໝ່. ດີໃຈແລ້ວຊັ້ນບັດນີ້. ໄວ້ ເພິ່ນເອົາເງິນມາໃຫ້ໃຊ້ຂອງຂວັນປີໃໝ່. ຍັດເຂົ້າມາອີກ. ຂໍໃຫ້ເພິ່ນຢູ່ດີມີແຮງເດີ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ໃຫ້ຢູ່ດີມີແຮງ ໃຫ້ມີສຸຂະພາບເຂັ້ມແຂງຕໍ່ໄປ ໃຫ້ເຮັງໆປັງໆເດີ ວຽກງານຫຍັງກໍໄດ້ ຂໍໃຫ້ຢູ່ດີມີແຮງ ໝັ້ນຍືນ ລ່ຳລວຍ ລ່ຳລວຍ ສາທຸເດີ ທັງລູກທັງເຕົ້າພ້ອມ. ດີໃຈແລ້ວບັດນີ້. ດີໃຈແລ້ວເນາະ. ເອົາ ພີ່ນ້ອງເອີຍເນາະ ລົມພັດເຢັນໂຊຍມາມື້ນີ້ ພີ່ນ້ອງເອີຍ ອອກມາທົ່ງໄຮ່ທົ່ງນາເນາະ. ຫຼັງຈາກທີ່ວ່າໄປສົ່ງລູກຊາຍເຂົ້າໂຮງຮຽນ ພີ່ນ້ອງເອີຍເນາະ ກະຍັງບໍ່ທັນໄດ້ໄປວຽກເນາະ ພໍດີວ່າອອກມາໄຮ່ມານາສາກ່ອນມື້ນີ້ເນາະ. ກາບສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແຊນເນາະ ຕອນບັນຍາກາດປະມານ 9 ໂມງ ພີ່ນ້ອງເອີຍເນາະ. ເອົາ ມື້ນີ້ເດີນທາງອອກມາຫາຕາພໍ່ກັບຕາແມ່ມື້ນີ້ ພີ່ນ້ອງເອີຍເນາະ ມີຂອງຂວັນປີໃໝ່ມາໃຫ້ເພິ່ນ ພີ່ນ້ອງເອີຍເນາະ. ກະຂອບບຸນຂອບຄຸນທາງຜູ້ໃຫຍ່ເນາະ. ເອົາ ພີ່ນ້ອງເອີຍເນາະ ທາງຊື່ຜູ້ໃຫຍ່ເພິ່ນເນາະ ທີ່ວ່າຝາກເງິນມາໃຫ້ທາງຕາພໍ່ກັບຕາແມ່ ພີ່ນ້ອງເອີຍເນາະ ຊື່ແມ່ລິນລາເນາະ ແມ່ລິນລາ ແລ້ວກະເອື້ອຍແນວລີເນາະ ແນວລີ ແລ້ວກະເອື້ອຍແສງດາວ ພີ່ນ້ອງເອີຍເນາະ. ຖ້າວ່າຜິດພາດປະການໃດກະຂໍໂທດຂໍອະໄພເດີ ພີ່ນ້ອງເດີເນາະ. ທາງບ່າວແສນກະຍັງເອີ້ນຊື່ເພິ່ນບໍ່ຢາກຄ່ອງປານໃດ ແມ່ລິນລາ ແລ້ວກະເອື້ອຍແນວລີເນາະ ແລ້ວກະເອື້ອຍແສງດາວ ພີ່ນ້ອງເອີຍເນາະ. ຂໍຂອບຄຸນຂອບຄຸນທາງແມ່ ແລ້ວກະທາງເອື້ອຍເດີເນາະ ທີ່ວ່າຝາກເງິນມາເປັນຂອງຂວັນໃຫ້ທາງຕາພໍ່ຕາແມ່ເນາະ. ເພິ່ນຝາກເງິນມາໃຫ້ຕາພໍ່ຕາແມ່ເນາະ ຄົນລະ 50 ດອນ ພີ່ນ້ອງເອີຍ. ກະຂໍຂອບຄຸນຂອບຄຸນຫຼາຍໆເດີເນາະ. ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີເນາະ ປາສະຈາກໂລກໄພໄຂ້ເຈັບທັງປວງ. ປີໃໝ່ນີ້ກໍຂໍໃຫ້ມີແຕ່ສິ່ງດີໆເນາະ ເຂົ້າມາໃນຊີວິດຂອງທາງເອື້ອຍ ແລ້ວກະທາງແມ່ເນາະ ສາມທ່ານເດີເນາະ ທີ່ວ່າເພິ່ນຝາກຂອງຂວັນມາໃຫ້ປີໃໝ່ ກໍຂໍໃຫ້ຢູ່ດີມີແຮງເນາະ ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈ ພີ່ນ້ອງເອີຍເນາະ. ເອົາ ໄປ ຈັ່ງໃດກໍເຂົ້າໄປເບິ່ງບັນຍາກາດນຳກັນເລີຍ ພີ່ນ້ອງເອີຍເນາະ. ກໍຕອນນີ້ອອກມາໄຮ່ມານາເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ໄປ ໂທ້ ພີ່ນ້ອງເອີຍ ລົມແຮງອີ່ຫຼີ ອອກມາໄຮ່ມານາເນາະ. ພີ່ນ້ອງເອີຍ ກົກໝາກຄໍ້ວ່າແສນປູກໄວ້ 3-4 ປີທີ່ແລ້ວເນາະ. 3-4 ປີທີ່ແລ້ວ ພີ່ນ້ອງເອີຍ ຍັງຫາກໍໄດ້ສ່ຳນີ້ ຈະເປັນຄົນປູກໄວ້ໄດ້ກົກບັກຂໍໂຕນີ້ເນາະ ກໍຍັງບໍ່ທັນໄດ້ໃຫຍ່ຢູ່ ພີ່ນ້ອງເອີຍ. ໂຕເນາະ ນະ ບັນຍາກາດຢູ່ທົ່ງໄຮ່ທົ່ງນາເພິ່ນກໍປະມານນີ້ ພີ່ນ້ອງເອີຍ. ອັນນີ້ຈະເປັນນາຂອງເຖົ້າພໍ່ກັບເຖົ້າແມ່ເນາະ ເພິ່ນກໍຢູ່ໄຮ່ຢູ່ນາສອງເຖົ້າ ພີ່ນ້ອງເອີຍເນາະ. ຢູ່ນາສອງເຖົ້າ ເຮືອນຊານກະຄືເວົ້າຫັ້ນແຫຼະ ບໍ່ໄດ້ຢູ່ເຮືອນ ພີ່ນ້ອງເອີຍ ບໍ່ໄດ້ຢູ່ເຮືອນຢູ່ຊານເນາະ ເພິ່ນກໍໄດ້ຢູ່ໄຮ່ຢູ່ນານີ້ແຫຼະ ເປັນຫຼັກເປັນແຫຼ່ງ ຢູ່ສອງເຖົ້າ ສອງເຖົ້ານອນນາ ນີ້ແຫຼະ ພີ່ນ້ອງເອີຍ ໄຮ່ນາເນາະ. ນີ້ກໍຈະເປັນເຕົາ ເຕົານີ້ກໍຕັ້ງແຕ່ດົນໆນັ້ນແຫຼະ ພີ່ນ້ອງເອີຍ ເພິ່ນກໍເອົາຟືນເຂົ້າ ໂອ້ ລາມອອກມາເລື້ອຍໆເນາະ. ເຕົາເພິ່ນນີ້ກໍໜ່ວຍບັກໃຫຍ່ ພີ່ນ້ອງເອີຍ ມຸງໄວ້ເນາະ ພໍໄດ້ດັງໄຟ ໃຫ້ເອົາຟືນເຂົ້າ ແລ້ວກໍພໍໄດ້ອັນ ໄດ້ຖ່ານດັງວ່າຊັ້ນຊະເນາະ ໄດ້ຈົວເອງນີ້ແຫຼະ ພີ່ນ້ອງເອີຍ. ກົກລຳໄຍໂຕນີ້ກໍໃຫຍ່ແລ້ວນີ້ເນາະ. ໂຕ ນີ້ແຫຼະ ພີ່ນ້ອງເອີຍ ໄຮ່ນາເພິ່ນກະປະມານນີ້ເນາະ ຖຽງໄຮ່ຖຽງນາກະຍັງຄືເກົ່າ. ໄປ ດຽວເຮົາຂຶ້ນໄປຫາເພິ່ນກ່ອນ ເຖົ້າພໍ່ເຖົ້າແມ່ ເປັດກອກໄກ່ເພິ່ນກະຢູ່ນີ້ເນາະ. ໂອ້ ນີ້ກະໜໍ່ໄມ້ໄລ່ ພີ່ນ້ອງເອີຍ. ໜໍ່ໄມ້ໄລ່ ກໍໜໍ່ໄມ້ເນາະ. ໂທ້ ທຳໄດ້ຊິກວດເນາະ ໃບໄຜ່. ໃບ ກວດໄດ້ນີ້ ໃຄຢູ່ດອກ ອັນ ກວດກະບໍ່ຈັກເທື່ອໄດ້ແບບນີ້ ມັນຫຼົ່ນຢູ່ໜ້າຄົນດຸຢູ່ ມັນຫຼົ່ນຢູ່ໜ້າຄົນດຸຢູ່ເດ້. ດຸກໍກາຍເປັນຂີ້ຄ້ານໄດ້ ຄັນແມ່ນຂ້ອຍ ດຸກໍກາຍ ມາເອົາຜັກໄປກິນກັບເຂົ້າປຸ້ນນະ. ເຮັດເຂົ້າປຸ້ນ ມາສູ່ລາວກິນ. ໂອ້ຍ ຄັນມັນບໍ່ມີໃບໄຜ່ມັນຫຍັງ ມັນກະແດດບໍ່ໄດ້ອັນນີ້. ໂດຍ ຜັກລາວງາມໆ ເບິ່ງແດ່ ໝາກແຕງເຈົ້າຊື້ມາໃຫ້ຊອງໜຶ່ງ. ໂດຍ ສະບາຍດີເດີ ສະບາຍດີ. ເຮັດ ກໍເອົາໄປຫອມຜັກຊີ. ປາໂຕ ເປັນນັ້ນແຫຼະ ໂອ້ຍ ເບິ່ງຫາ ເບິ່ງຫາ ລາວກໍໄດ້ກິນ ເອົາເບິ່ງຢູ່ຫາ ລອເບິ່ງກ່ອນ ຫາລອເບິ່ງຢູ່ ເປັນຂີ້ໂນແລ້ວ. ຂອງຂ້ອຍນັ້ນ ຂອງຂ້ອຍກຳລັງເປັນມື. ປາ ຂອງລາວມີຄ້າງມີຫຍັງໃດ ຂອງເພິ່ນຢູ່ເຮືອນບໍ່ມີຄ້າງ. ມີຄ້າງຢູ່ ຄັນໃຫ້ປະຕູເອົາຄ້າງມາ. ປາ ຫຼາຍດີເນາະ. ອັນນີ້ມະເຂືອແຖວນີ້ ບໍ່ໄດ້ມີຫຍັງ ບໍ່ໄດ້ມີຫຍັງກິນບໍ່ແມ່? ບໍ່ໄດ້ມີອັນແມງເຕົ້າແມງຫຍັງກິນບໍ່? ບໍ່. ສະເພາະຖ້າເຮົາພື້ນຕົວນັ້ນມັນ ມັນກໍເຂົ້າຢູ່ ມັນຫາກບໍ່ໄດ້ກັດເດ້. ມັນກໍເປັນຂີ້ໂນ. ປູກໝາກແຕງເນາະ. ຈັກຂ້າງນີ້? ໄລ່ເບິ່ງ ຫົກຂ້າງ. ໝາກຖົ່ວ ໝາກຖົ່ວບໍ່ໄດ້ປູກບໍ່ ໝາກຖົ່ວ? ໝາກຖົ່ວປູກໜ້ອຍໜຶ່ງຫັ້ນນະ ຖົ່ວຕັ້ງໜ້ອຍໜຶ່ງ. ເຮົາປູກຢູ່ເຮືອນນະ ສອງຂ້າງຫັ້ນກຳລັງເປັນມື ທັນໄດ້ເຮັດຂ້າງ ໃສ່ ເບິ່ງບໍ່ຢາກງາມປານໃດ ໝາກຖົ່ວນະ. ນີ້ແຫຼະ ອັນ ໝາກເຂືອນີ້ນະ ໝາກເຂືອກໍຍັງບໍ່ງາມປານໃດເນາະ. ບໍ່ງາມປານໃດນະ ໝາກຖົ່ວມັນບໍ່ຢາກງາມປານໃດ. ມືເພິ່ນນະ ເບິ່ງນະ ແຂນຍາວເລີຍ. ຕ້ອງໄດ້ເອົາກ່ຽວເຂົ້າໄປໃນພຸ້ນ. ເກັບເຂົ້າໄປໃນພີ້ນີ້. ລາວຫຼົງທາງ ໝາກຖົ່ວຕັ້ງເດ້ ຕົວນີ້ບໍ່ແມ່ນໝາກຖົ່ວຄ້າງເດ້ ເຮົາບໍ່ໄດ້ຊັກຄ້າງໝາກຖົ່ວນີ້ນະ. ໂອ້ ລະວັງຕັ້ງນຳ. ປ້າ ເຮັດຄັກອີ່ຫຼີ ອັນຂ້າງໝາກແຕງນີ້ກະເນາະ. ເຮັດແລ້ວແບບບໍ່ຢາກມ້າງນະ. ເຮັດແລ້ວ ເຮັດແລ້ວປູກໃສ່ອີກໂລດແບບຊີ້. ປູກຕໍ່ອີກກໍໄດ້. ບໍ່ຕ້ອງມ້າງຕິ. ເຮົາມີແຕ່ຂຸດຈົ່ງໆ ແລ້ວກໍປູກຕໍ່. ເຮົາຂຸດປ່ຽນ ບັດນີ້ຂຸມນີ້ມັນກະຊິຕາຍແລ້ວ ເຮົາຂຸດແທງນີ້ຂຶ້ນ ມັນກະ ເຮົາເຮັດຂ້າງຄັກແລ້ວ ບໍ່ຢາກຖິ້ມແລ້ວຕິ. ຢາກມ້າງມັນເນາະ. ວ່າໃກ້ເດືອນ 6 ກໍໄດ້ມ້າງໄດ້ແລ້ວ ດຳນາ. ເອີ ມັນຈໍຫຼອກບໍ່ແລ່ນນະ ຈໍໝາກບໍ່ແລ່ນນະ. ໝາກແທ້ກໍເປັນຂີ້ໂນ. ໝາກໃຫຍ່ຢູ່ບໍ່ເນາະ? ຈັ່ງໃດເດ້ ເບິ່ງຮູບມັນກ່ອນໜຶ່ງ. ມັນນະຄືວ່າໃຫຍ່ແມ່ນບໍ່ ເຈົ້າຊື້ມາ. ຮູບນັ້ນແລ້ວ ຖົ່ວຕັ້ງເນາະ. ຄືວ່າໝາກ ເອົາມາໃຫ້ນະ ໝາກແຕງນ້ອຍນະ. ວ້າ ອ້ອມຄັກອີ່ຫຼີເນາະ ຄັນບໍ່ອ້ອມຄັກກໍໄກ່ເຂົ້າເດ້ເນາະ. ມັນງາມ ມັນໝົກຢູ່ໄດ໋ອັນນີ້ນະ. ແຕ່ວ່າໝາກມັນຊິໃຫຍ່ຢູ່ບໍ່ຈັກ. ເບິ່ງ ເປັນຄູ່ຂໍ້ໄດ້ລະນະ. ເປັນຄູ່ຂໍ້ບໍ່? ຄັກອີ່ຫຼີເນາະ ພຸ້ນນະ ສວນບັກໃຫຍ່. ຕົວນີ້ມັນຕິດກັນໄດ້ນະ. ອະ ພໍໄດ້ກິນ ວ່າຄຳເຮົາຂາຍມັນບໍ່ໄດ້ຂາຍ ກໍພໍໄດ້ກິນໃຊ່ປະ. ສອງຍອດ ເຮົານີ້ແຫຼະ ຕິດກັນເລີຍ. ມັນຫາກເຫຼືອ ມັນຫາກເຫຼືອກິນຢູ່ ມັນຫາກໄດ້ຂາຍນຳຢູ່. ພໍໄດ້ກິນໃຊ່ປະເຮົານີ້ແລ້ວ. ພໍໄດ້ອັນຄ່າໄຟ. ພໍໄດ້ກິນເນາະ. ຄ່າໄຟເປີດອັນນ້ຳຫົດນະ. ບໍ່ໄດ້ຄ່າໄຟເປີດ. ຄຳວ່າມັນເປັນວ່າ. ໂດຍ ນີ້ພີ່ນ້ອງເອີຍເນາະ ເທົ່າແມ່ເພິ່ນຢູ່ໄຮ່ຢູ່ນາ ເພິ່ນກໍປູກໝາກຕຸ້ມໝາກແຕງໄວ້ກິນ. ໄວ້ກິນ. ໂອ້ ມັນຍື້ຫາກັນເບິດແລ້ວພຸ້ນ. ຍື້ໄດ້ ຕ້ອງໄດ້ ນີ້ມັນຢາກຫ່າງ ຊັກຫ່າງ. ຕ້ອງໄດ້ເກັບໄດ້ເນາະ. ປີນີ້ຊິໄດ້ມາກິນນຳມັນແມ່ຕູ້ ໄອ້ຍ່າ ນຳຍ່ານຸ່ນນະປີນີ້. ຕູ້ລາວໄປຫາກົນມັນໄດ້ ລາວປູກມັນໄດ້ແມ່ຕູ້. ລາວບໍ່ໄດ້ປູກວ່າປີນີ້ ລາວບໍ່ໄດ້ປູກ. ໂອ້ ລາວກໍບໍ່ໄດ້ຢູ່ໄຮ່ຢູ່ນາປານໃດ. ແມ່ຕູ້ລາວປູກ ອັນປູກມັນ ນີ້ມັນແກ້ວນີ້ເນາະ. ຜັກຊີ ນີ້ຜັກຊີ. ໂອ້ ຜັກຊີ ອັນນີ້ຈະເປັນຫຼອກແລ້ວນີ້ເນາະ. ຜັກຫອມນ້ອຍ ເປັນຫຼອກແລ້ວນັ້ນນະ ຄືເປັນຫຼອກໄວ້ແທ້ນີ້. ຜັກຫອມນ້ອຍເຈົ້າ ອັນນີ້ຜັກຫອມໃຫຍ່. ມັນບໍ່ແມ່ນຜັກຫອມພັນເດ້ ຕົວນັ້ນຜັກຫອມພັນ. ໂອ້ ງາມອີ່ຫຼີນີ້ເນາະ. ນີ້ແຫຼະ ແຕ່ກ່ອນນະ ວ່າແຊນກໍປູກໄວ້ຊີ້ແຫຼະພີ່ນ້ອງ ຢູ່ນານະ. ປີນີ້ກໍທັງ ແມ່ນ ຕົວໜ້າເພາະອັນນັ້ນນະກໍແມ່ນຜັກຫອມນ້ອຍ. ຕົວນັ້ນຜັກຫອມພັນ. ໂອ້ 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 ຕົວກໍດີ ຂຽວນັ້ນນະ ຜັກຫອມ ຜັກບົວຂາວ. ງາມໆເນາະ. ຕົວນີ້ ຫົດຊຸມື້ບໍ່ນີ້ນະ? ຫົດຊຸມື້ເອີຍເນາະ. ໃບມັນກອບໆເດ້. ຮະ? ໃບຜັກບົວຂາວ ຫົວຂາວໆ. ມັນອີ່ມນ້ຳເດ້. ນີ້ນະ ແມ່ນນະ ໃບມັນບໍ່ໄດ້ຄືກັນໄດ໋ນີ້ນະ. ຫົວຂາວໆ ຄືຜັກຊຽມນີ້ໄດ໋. ເອົ້າ ບໍ່ໄດ້ ມັນເປັນຜັກບົວຫົວບໍ່ຊະ? ຫົວຄືຜັກບົວແດງເທົ່ານີ້. ຜັກອັນນີ້ນະ ໃຫ້ສອຍໃຫ້ງາມເດ້. ແມ່ ໃບມັນສັ້ນຄັກ. ຖ້າເຮົາບໍ່ສອຍມັນບໍ່ຢາກງາມເນາະ. ຜັກບົວຫົວຂາວອັນນີ້ເນາະ. ຖ້າເຮົາສອຍອອກແລ້ວມັນງາມ. ຫົວຂາວຄືຜັກຊຽມນີ້ເດ້. ບາດອັນ ບາດມັນເປັນ ໂອ້ ນີ້ໃບສອຍມັນຫຼາຍຊ່ຳນັ້ນເນາະ. ບໍ່ໄດ້ສອຍນະ. ມັນຊິເຫຼືອງບໍ່ໄດ້. ລາວຄັ້ນສົ້ມມາໃຫ້ກິນສອງເທື່ອ. ປູກພໍໄດ້ກິນເນາະ. ພໍໄດ້ກິນ. ຂາຍແບບ ທັງເທື່ອເມືອຂາຍແບບບໍ່ເປັນລາຄານະ ຍາມນີ້ໃຜກໍພໍໄດ້ກິນນະ. ກໍມັນຫຼາຍກໍເມືອ ເອົາເມືອລອງເບິ່ງ ບາງເທື່ອເຂົາເຈົ້າ ລູກຄ້າເໝົາ. ບໍ່ເປັນລາຄາກໍຂາຍຊ່ຳລາຄາຖືກ. ສອຍຕິດຜັກຫອມລອງເບິ່ງ ເມືອຂາຍລາຄາຖືກ ເນາະ. ອັນນີ້ຈະເປັນຫົວສວນຜັກຂອງລາວ. ໂອ້ ປາໂທ້ ໄກ່ເຂົ້າເມືອບຸນເມືອດອງເລື້ອຍໂລດ. ໄກ່ມັນບິນເຂົ້າ ເມືອແຕ່ບຸນແຕ່ລອງຕິຫວາ? ເມືອແຕ່ບຸນແຕ່ລອງ. ໄກ່ກໍສະຫຼອງນານພັກຕິ. ຖືວ່າຢູ່ຮົ່ມ ແລ້ວສີ່ສຳລັບຢູ່ນະ. ໂທ້ ໂອ້ຍ ບໍ່ ນີ້ແມ່ ໄຄຄຳໃຫ້ໂປ່ງຫຼາຍ ມາຫາກິນແກງບໍ່ແຊບນະ. ມັນບໍ່ຢາກແຊບ. ຢ່າລະ ມີເຄື່ອງປູກຂອງຝັງໃຫຍ່ເບິດແລ້ວບັດນີ້ເນາະ. ມີຮົ່ມໄປແລ້ວບັດ ໃຫ້ກວ່າຢູ່ໃນປ່າບັດ. ມັນຫັກໃບມັນນີ້ແລ້ວ. ມີແຕ່ລາວສີເທົາ. ໝາກນາວນີ້ມີຢູ່ ໝາກນາວ. ໝາກນາວກໍມີ. ພຸ້ນ ມີຢູ່ໃນງາມໆ. ໂທ້ ແລ້ວນັ້ນໄດ້ຂະຫຍາຍອອກ. ອັນນີ້ເຮົາບົງໄວ້ຊື່ບໍ່ນີ້ນະ? ບໍ່ແລ້ວ ເຮົາຕ້ອງ ຫວ່ານເບ້ຍມັນວ່າຊິທັນໄປປູກ ໄວ້ແນວທັນປູກ. ນີ້ເບ້ຍມັນຊື່ໆ ເບ້ຍມັນ ຕົ້ນກ້ານະ ບໍ່ໄດ້ກັນ. ພາກັນນີ້ ກ້າເບ້ຍມັນນະ ວ່າຊິເອົາໄປປູກໃສ່ ຫອມເປີຍ ຫອມເປຍເນາະ. ອັນນີ້ກໍແບບວ່າບໍ່ໃຫ້ເສຍເປົ່ານະເນາະ. ເອົາເບິ່ງເປັນຕົວຢ່າງໄວ້ເດີເຈົ້າ ເອົາເບິ່ງເປັນຕົວຢ່າງໄວ້. ໝາກນາວກໍເປັນຢູ່ນະ ກຳລັງໃສ່ດອກກໍມີ. ໂອ້ ຕົງນີ້ ປຶ້ ໝາກໃຫຍ່ແນ່ເນາະ. ໃຫຍ່ຢູ່. ຢູ່ນາບັດຕາຍແລ້ວ ຢູ່ນານະ. ທີ່ມາຕໍ່ພີ້ບັດນີ້ ມີພວງໜຶ່ງສີ່ໜ່ວຍເນາະ ທີ່ແລ້ວຢູ່ນາແລ້ວ. ຢູ່ນາມັນໄດ້ປຸ່ມນີ້ ບໍ່ ບົ້ງເຂົ້າໄດ້ຢູ່ນາເຮົານະ. ມື້ກ່ອນນະມັນກຳລັງເປັນນະ. ໂອ້ ໃຊ້ມືປຸ້ມນີ້ຍັງໂຫດ. ໂອ້ ໂຕ ຕະກີ້ໂດດ ຕົວນີ້ເປັນຮັງໝູແດງນະ ຮັງໝູແດງກະ ໝາກມັນເຮັດເປັນຮັງເລີຍຕິ. ນະ ຮັງ ໝາກນາວມາແຕ່ນາ ພັນມາແຕ່ນາເຮົາເດ້ເນາະ. ແລ້ວກໍມາປູກຕົວນັ້ນ. ແຕ່ວ່າມັນມີໄຂ່ແລ້ວຈັກໝູແດງແລ້ວກໍໄດ້. ໂອ້ ຄັນວ່າບໍ່ມີໝາກນາວນີ້ກໍຍາກຄືກັນເດ້ ເພາະປູກໄວ້ກໍມີພໍໄດ້ກິນ. ພວກນີ້ແຮງຄັກນະ ແມ່ນມັນນີ້. ໂອ້ຍ ປູ້ຍ ເບິ່ງແດ່ ໝາກນາວໃຊ້ກະດຽກກະລໍແທ້ ເບິ່ງແດ່ ອອກຄືດຽວເນາະ. ມັນກໍເປັນຕະຫຼອດໄດ້ອັນນີ້ນະ ບໍ່ໄດ້ຂາດຈັກເທື່ອ ຫາວ່າພໍຊິໄດ້ໄດ້ຊ່ຳນີ້ແລ້ວ ພໍໄດ້ກິນ. ບໍ່ ຊິໄດ້ຢູ່ນາເຮົາຕະກີ້ກັນເນາະ ພໍໄດ້ກິນຢູ່ແລ້ວ. ບັດນີ້ມັນຢາກຫຽດ. ມັນກໍພໍໄດ້ກິນຫັ້ນນະ ພໍໄດ້ກິນເທື່ອເລັກໆນ້ອຍໆ. ໄປ ຂຶ້ນໄປເທິງພຸ້ນບັດນີ້. ໝາກນາວດູໝາກສົ້ມໂອຕິ ໝາກສົ້ມໂອເດ້. ພວກສີ່ລູກກໍຄືວ່າໃຫຍ່ເບິດຄູ່ລູກເນາະ. ໂອ້ ໂຄກມ່ວງກໍຕົວໃຫຍ່ເວາະ. ເອົາມາກິນແລ້ວກໍຖິ້ມໄປນີ້ ກໍເປັນຮົ່ມຢູ່ນີ້ເລີຍເນາະ. ຖິ້ມລົງແລ້ວມັນເກີດກໍເປັນຮົ່ມເລີຍ. ເຮັດເຂົ້າປຸ້ນມາສູ່ກິນ. ມີເຂົ້າປຸ້ນບໍ່? ໄດ້ມາຫາບໍ່ມີຜັກສະຫຼັດ ມັນຍັງບໍ່ມີແຕ່ຜັກສະຫຼັດ. ນີ້ ຕຽມມາຮຽບຮ້ອຍ. ມັນບໍ່ມີໃນມັນ. ບໍ່ມີຜັກສະຫຼັດດອກ. ມື້ນີ້ຕົງກັບຕະຫຼາດນັດເລີຍ ກໍເລີຍເຮັດເຂົ້າປຸ້ນມາສູ່ລາວກິນສອງເຖົ້າ. ໄປ ເອົານ້ຳມັນອອກກ່ອນ. ນ້ຳມັນພ້ອມບໍ່? ເປັນຫຍັງເນາະ ທາງຂຶ້ນ ຜູ້ໃດສູງນີ້ກໍຕຳນີ້ຢູ່ແລ້ວ ຕຶ້ມໄປແລ້ວເນາະ ທາງຂຶ້ນ. ມາເທິງຖຽງ ເທິງຖຽງ. ໂທ້ ມີໄຟຟ້າເດ້ພີ່ນ້ອງເອີຍ ຕໍ່ໄຟຟ້າມາ ຕໍ່ໄຟຟ້າມາ. ອັນນີ້ກຳລັງເຮັດໄປຊັ້ນເນາະ. ເບິ່ງ ເບິ່ງຂ່າວເອີຍ. ໂດຍ ເບິ່ງຂ່າວຕຳຫຼວດ. ເບິ່ງຂ່າວບໍ່? ເອົາໂທລະສັບແນບໄປໝົດແລ້ວ. ຕຳຫຼວດ ນະ ເບິ່ງຍາກບໍ່? ເປັນຄົນຮ້າຍເດ້. ຕຳຫຼວດໂບຈູເປັນຄົນຮ້າຍວ່າ ແທ້ເປັນນາຍໃຫຍ່ໜູ ເປັນນາຍໃຫຍ່ຫັ້ນ ແຕ່ວ່າເຂົາເຮັດໃຫ້ຄວາມ ໃຫ້ລູກນ້ອງຊິເອົາຈິງສ່ຳໃດນະ ເລື່ອງອັນເຮັດ ເອົາເດີ ນ້ຳມັນເດີ ນີ້ ນ້ຳມັນ ໄປສົ່ງລູກຊາຍກໍໄດ້ຊື້ນ້ຳມັນມາໃຫ້ເລີຍ. ໂອ້ຍ ແຕ່ວ່າມັນໃກ້ຊິເບິດນ້ຳມັນ. ເອົານະ ມັນນອກຈາກມັນແລ່ນເລື້ອຍເດ້ ເມືອບ້ານມີງານເລື້ອຍ ແຮ່ງເອົາເລື້ອຍໆ. ບໍ່ ປີນີ້ເພິ່ນກໍທ່ຽວຢູ່ໄວໆເນາະ. ວ່າລົດຫ້າງກັນ ກິນນ້ຳມັນຄືກັນເນາະ. ເອົາ ລົດຫ້າງກໍກິນນ້ຳມັນຄືກັນແຫຼະເນາະ. ຄືກັນແຫຼະ. ມີແສນລົດບໍ່ເຕັມ? ແສນໜຶ່ງໄດ້ນະ. ແຕ່ໄປໂຮງບານນັ້ນ ໄປໂຮງບານຫຍັງ? ໂຮງບານຫຍັງ? ມາແຈກກັນ ໃຫ້ເປັນລົດດິນສະດວກສະບາຍ ເປັນທຸກສິ່ງຢ່າງ ລົງເສັດລົງ. ເຂົາເຈົ້າ ໄປອັນນັ້ນຫັ້ນນະ. ເຂົາເຈົ້າເອົາມາໂຄສະນາ ໂຄສະນາແລ່ນເລື້ອຍ. ພີ່ນ້ອງເອີຍ ໂຕ ກິນເຂົ້າແລ້ວບໍ່ນີ້ນະ? ໂດນໆ ຈັ່ງໄດ້ອອກມາເທື່ອໜຶ່ງເນາະ. ໂດນໆ ຈັ່ງໄດ້ອອກມາເທື່ອໜຶ່ງວ່ານາກະ ຖືກມື້ຫຼານໄປໂຮງຮຽນນຳຕິ. ຄືກິນແດ່. ຮະ? ຄືກິນແດ່ເຂົ້າ ຍັງຢູ່ ຍັງຢູ່ ຍັງກະກິນ ຍັງຢູ່ໃນກິນເລີຍ ຊື້ອັນ ວ່າອອກມາກິນເຂົ້ານຳ ເຫັດຊົກ ກິນແລ້ວອັນນີ້ວະ. ໂອ້ ປັ້ນບໍ່ແຮງເດ້. ປັ້ນແລ້ວ ກິນໄດ້ເລີຍ. ປັ້ນຕອນນັ້ນເດ້ ຕອນທີ່ໄປຫາ ເອີຍ ຕອນທີ່ໄປອັນສົ່ງມາຄຳນັ້ນເດ້. ກິນບໍ່ຫຼາຍນະ ເພາະວ່າກິນກະປຸ້ນ ເຖົ້າເນາະ ເຖົ້າອະ. ເຮັດກິນກະປຸ້ນ ຕອນຊິໄປຫາອັນ ເອີຍ ຕອນຊິໄປສົ່ງມາຄຳໄປໂຮງຮຽນ. ຍັງຢູ່ ປີ້ງເປັນສົບເລີຍ. ປັ້ນ ໂອ້ ຊ່ຳຈົນອີ່ມພຸ້ນແຫຼະ ຊ່ຳກິນ ບໍ່ວ່າປັ້ນນະ ຈົນອີ່ມພຸ້ນແຫຼະ. ຊື້ເປັນສົບ ກິນເຂົ້າກັບໝາກສາລີ. ໂລໜຶ່ງ ວານນີ້ກິນເຂົ້າກັບໝາກສາລີ ມື້ນີ້ກິນເຂົ້າກັບໝາກສາລີ. ເລີ່ມເຖົ້າແລ້ວ. ແຕ່ພໍແລ້ວຕິ ກິນເຂົ້າກັບໝາກ ຍັງແລ້ວ ກິນເຂົ້າກັບໝາກສາລີ. ກິນເຂົ້ານະ. ກິນເຂົ້າກັບໝາກສາລີ. ກິນໝາກສາລີແລ້ວຕິ ກິນ ກິນຢາແລ້ວ ກິນເຂົ້າຍັງ ກິນໝາກສາລີນຳເຂົ້າຖົງໜຶ່ງ. ກິນ ເປັນເມືອຕະຫຼາດ ມາຫາຊື້ແນວກິນເດ້. 2 ບາດ ຂອງໃຫ້ດອງນັ້ນນະ ຍ້ອນຊິໄປຊື້ພຸ້ນ ດອງຊື້ກະຢາ ເພິ່ນວ່າ ຊິອອກພຸ້ນຢູ່ ເພິ່ນວ່າ ໄປຊື້ແຫຼະ ເພິ່ນວ່າ ຢ່າແມ່ວ່າ ອີນາງວ່າ ຢ່າແມ່ ຊັ້ນບໍ່ຕ້ອງຊື້ດອກ ເພິ່ນຊິຊື້ແລ້ວວ່າ. ເຮັດມາຮຽບຮ້ອຍ ອີນາງ ວ່າຊິຊື້ພຸ້ນແຫຼະ ແລ້ວດອງວ່າບໍ່ໃຫ້ຊື້. ເຊົ້ານີ້ແລ້ວ ເມື່ອພົບລາວຢູ່ໃນ ຕະຫຼາດນັ້ນເດ້. ອັນນັ້ນ ຂ້ອຍຊື້ແລ້ວນະ ແມ່ນຸ່ນໜຶ່ງຈະອອກໄປພຸ້ນຢູ່ ເພິ່ນວ່າ. ເລີຍເນາະ ກະຍັງເຫຼືອມາ 50 ເລີຍ ເງິນກະພໍດີ ເຫຼືອມາ 50 ເງິນ 150,000 ເນາະ. ເຮົາຢາກໄດ້ຫຼາຍກະບໍ່ໄດ້ແລ້ວ ເງິນບໍ່ຫຼາຍ. ໃຊ້ເງິນໄປໄດ້ເງິນ 150,000 ດຽວຍອມຊື້ແລ້ວ. ເອົາ ຊື້ນັ້ນເບິດແສນໜຶ່ງໄດ້ລະ. ຫາບໍ່ເປັນເນາະ ລູກເອົາໃຫ້ເດັກນ້ອຍກະ ມາຕະຫຼາດນັດບໍ່? ທັງໝາກແຕງ ຍອມຊື້ແລ້ວ. ມາ 150,000 ຍັງເຫຼືອມາ 50 ເຊີຍ. ກັບອັນ ຍອມຊື້ ອັນນັ້ນນະ ກັບອັນໝາກສາລີ. ອັນນັ້ນກະ 60 ແລ້ວ ໝາກສາລີກະ 20,000 ແຫຼະ ອັນນັ້ນກະ 15,000. ໜຶ່ງເຫຼືອເງິນມາ 50,000 ຈິງເຫຼືອ 70 ແລ້ວຊື້ໝາກສາລີ 20,000 ກະຍັງເຫຼືອ 50 ບາດນີ້. ອາຍຸຍັງນັ້ນຢູ່ ແຕ່ວ່າ ໂອ້ຍ ເຄື່ອງມັນແພງຢູ່ມື້ນີ້ບ້ານເຮົານະ ຊື້ເງິນແສນໜຶ່ງໄປຕະຫຼາດວ່າໄດ້ຫຍັງດອກ. ແຕງ ແຕງ 15,000 ແຕງກະຖົງ 15,000 ໝາກແຕງ ຊື້ຢ່າງ 10,000 ກະມີ ຊື້ຢ່າງດຽວ. ອັນນີ້ຊື້ໝາກແຕງເລີຍຕິ. ຊື້ແລ້ວ ເຮົາບໍ່ທັນໄດ້ໃຫຍ່. ຄືກິນຖ້າເດ້ ອັນນີ້ກຳລັງເຮັດນີ້ເນາະ. ຖາມມັນເປັນແບບບອກເຂົາຢູ່. ຄວນເພິ່ນເຮັດ ຖ້າຊິເອົາມາຂາຍໃຫ້ຄືນໃຫ້ດອກຕິ ຊື້ກິນນຳກ່ອນບໍ່? ເຂົາກໍເຄີຍຢູ່ ເຂົາເຄີຍຂາຍຢູ່ ລູກຕະຫຼອງສີນະ. ຊື້ກິນນຳກ່ອນແລ້ວ ເຮົາບໍ່ທັນໄດ້ເປັນເດ້ຂອງເຮົາ. ເອົາ ຕອນນີ້ເຂົາຂາຍໃຫ້ເຮົາກ່ອນ ບັດນີ້ເຮົາຂາຍຄືນໃຫ້ເຂົາບັດນີ້. ໂອ້ຍ ບັດເຮົາຂາຍ ເຂົາຊິຊື້ນຳຢູ່ບໍ່ແຫຼະ. ເອົາເນາະ ເພິ່ນກໍເບິດເດ້. ບໍ່ຊື້ກໍຍັດຍຽດໃຫ້ແລ້ວ ເອົາ ຊື້ຊິເນາະ. ເຂົາບໍ່ໄດ້ ຄືເຂົາຂອງຕ້ອງກໍເບິດຫວ່າງໜຶ່ງນີ້ຫັ້ນ ຢ້ານວ່າປູກໃໝ່ເດ້ຈັກ. ໝາກສາລີເດ້ນີ້ມັນຍັງຂາຍຕໍ່ ຍັງບໍ່ທັນຊ້ອນ ຍັງໝາກສາລີ. ກິນໝາກສາລີແດ່ ບັດນີ້ກິນໝາກແຕງແດ່. ໂອ້ ມັນຍັງບໍ່ໄດ້ຄືຈະ ເຂົ້າແນວນັ້ນກໍອີ່ມແລ້ວເນາະ. ບໍ່ໄດ້ກິນ ຊ່ຳວ່າກິນອີ່ມນະ ວ່າຢູ່ຕອນຊິໄປສົ່ງຫຳ. ຊ່ອຍເບິດເລີຍຈ້າ ພໍແລ້ວ. ຖ້າວ່ານັ້ນກໍມີໜຶ້ງຈ້ຳແຈ່ວ. ໂອ້ຍ ນັ້ນກໍຫຼາຍເຕີບແລ້ວ ຫັ້ນກໍໄດ້. ຢ້ານມັນ ເຮົາໄປຊີ້ມັນໜຶ້ງບໍ່ໄດ້. ພາກັນເຮັດຫຍັງຊະມື້ນີ້ ໄປທາງໃດມື້ນີ້? ເຮັດຫຍັງ? ບໍ່ໄດ້ໄປທາງໃດມື້ນີ້ ມື້ອື່ນກະເມືອບຸນອີກ. ມີແຕ່ບຸນກັບລອງຕິ. ຖ້າປົກກະຕິແທ້ກະເມືອຫໍ່ເຂົ້າຕົ້ມໄດ້ມື້ນີ້ນະ ປົກກະຕິ. ມາບໍ່ເມືອ ບໍ່ໄດ້ເມືອບຸນນີ້ຢາ. ຖ້າເມືອມື້ເພິ່ນໂລດເນາະ ເມືອມື້ແມ່ນໂລດ. ມີແຕ່ງານ ເອົາຕອກມາສານຕິບເຂົ້າແນ່ນະ. ສານຕິບເຂົ້າບໍ່? ໄດ້ຈັກໜ່ວຍແລ້ວປີນີ້? ທັນໄດ້ນະ ໄດ້ຈັກໜ່ວຍ ເຈັດແປດໜ່ວຍແຫຼະ ທັນໄດ້ໃຊ້ຕູ້ ທັນໄດ້ຫຍິບຊ້ຳ. ທັນໄດ້ຫຍິບ ໄດ້ ແປດໜ່ວຍບໍ່? ສອງ ສີ່ ຫົກ ແປດໜ່ວຍ ເກົ້າໜ່ວຍ ຍັງທັນໄດ້ຫຍິບຢູ່ ມັນຍັງສານບໍ່ເບິດ ສານເບິດກ່ອນ. ຍັງເວລາໄປຫັ້ນໄປນີ້ ໄປນີ້ໄປນັ້ນຢູ່. ຍາມຕົກຍາມນີ້ມາໂດຍ ມີແຕ່ງານດອງງານບຸນຕິ. ຮົ້ວນັ້ນກໍທັນໄດ້ແລ້ວນະ ຮົ້ວ ເຮັດຮົ້ວບໍ່? ບໍ່ໄດ້ກໍຢ່າກ່ອນນະ ຮົ້ວນີ້ນະ ບໍ່ພາເຮັດບາດນີ້ນະ. ຍັງບໍ່ທັນເຮັດແລ້ວຢູ່. ຖ່ານກໍເຂົ້າແລ້ວເດ້ ເຕົາກໍໄໝ້ນະ. ຢູ່ສອງເຖົ້າ ມີແຕ່ຫາ ມີແຕ່ແນວເຮັດເນາະ ມີແຕ່ວຽກເນາະ. ວຽກຫຼາຍເນາະ ວຽກຫຼາຍ. ເຮັດວຽກບໍ່ໄດ້ເງິນບໍ່? ບໍ່ໄດ້ແຫຼະ ວຽກຈ້າງ ເຮັດວຽກບໍ່ໄດ້ເງິນ. ມີແຕ່ເຮົາບໍ່ມີເງິນ. ໂຍ ເຮັດວຽກເຈົ້າຂອງເນາະ ບໍ່ມີຜູ້ຈ້າງເດ້ ເຮັດວຽກເຈົ້າຂອງ. ມີຜູ້ຈ້າງແດ່ ເຮັດຖ່ານມາຈຸ ເຮັດຮົ້ວກໍເຮັດຮົ້ວງົວຄວາຍໄວ້ ບໍ່ໃຫ້ມັນເຂົ້າມາໃກ້ແຫຼະ. ແມ່ນໃສ່ຖ້ວຍໃສ່ນ້ຳ ວຽກຫຼາຍບໍ່? ວຽກ ຫຼາຍບໍ່ ຍັງຫຼາຍຢູ່. ແບບພັນບໍ່ນະ? ແມ່ນຊິໜ້ອຍອັນນີ້ ໃສ່ຖ້ວຍບໍ່? ແຕ່ພື້ນເຫຼືອກໍຍັງບໍ່ທັນໄດ້ນັ້ນຢູ່ນະ ກ່ຽວຊິເຮັດຫຼັກຮົ້ວ ວ່າຊິຝັງຮົ້ວຊິຫຼາຍໄມ້ບາດນີ້. ເອົ້າ ເສົາມັນເປັນເສົາແລ້ວນະ ໄວ້ໃສ່ ຊິຝັງຮົ້ວຊິຫຼາຍໄມ້ບາດ ຊິຫຼາຍວ່າຊິເຮັດຕັດຮົ້ວມັນບັດຍາວເລີຍເດ້. ເສົາມັນຍາວແລ້ວ ເຮົາໄປຊິຕັດສັ້ນເຮັດຮົ້ວບັດຊິຫຼາຍ ຈັກຊິເຮັດຫຍັງບາດນີ້ ວ່າສັງກະສີກໍຍັງເຫຼືອຢູ່ນະ ຊິເອົາໄປປຸກອັນນັ້ນບາດນີ້ ໄປປຸກກະເທີບນັ້ນ ປຸກກະເທີບມັນໃສ່ ໃໝ່ມັນ ບັດຍາມຝົນລະພໍໄດ້ງົວຢືນກິນເຟືອງຫັ້ນ ຂ້າງມື້ນີ້. ມັນຈົກໃຫ້ມັນຈົກກິນໂລດ. ຢາຊື່ວ່າໃຫ້ວ່າຢາຫຍັງ? ແກ້ວເສດ. ແກ້ວເສດ ຄືວ່າຢາແກ້ວເສດບໍ່? ເອົ້າ ບໍ່ໄດ້ຄໍມາຫັກນະ ວ່າມື້ລະ ຄໍຫັກ ໄຟ ຫັນດອກໄຟຕົກ ຫັນຖ້ວຍ. ຫັນດອກໄຟ ອັນນີ້ກໍກິນ ຫັນດອກໄຟຊິກະຕົກຕັງບໍ່? ເຈັບມັນບໍ່ຍາກກໍຊ້າວ່າ. ໄດ້ ຮະ? ເມືອຫັນດອກໄຟບໍ່? ອັນເມືອຫັນດອກໄຟ ເມືອຫັນດອກໄຟມື້ນັ້ນເດ້ ມື້ກິນອັນເຂົ້າຢູ່ເຮືອນໄດ໋. ໂອ້ຍ ຊັ້ນນະແມ່ນເນາະ ຊັ້ນນະແມ່ນພໍແຮງເນາະ. ຫັນດອກໄຟອອກແຕ່ດອກເຮືອນໄຟແຫຼະ ເອົາມາໃສ່ດອກນອກ ອັນຄົນລັກເອົາເດ້ ໃຫ້ມັນຫຸ່ມ ໃຫ້ແນ່ມັນໃກ້ບຸນແດ່ ມັນພໍໄດ້ຫຸ່ມຄົນກາຍໄປກາຍມາວ່າ. ຫັນອອກແລ້ວມັນມືດບາດນີ້ເນາະ ບໍ່ເຫັນຫຸ່ງແລ້ວບາດນີ້ ຊິຖອຍລົງທາງຫຼັງໄດ໋. ຖອຍລົງທາງໂຕະນັ້ນແລ້ວ ຢ່ອນຕີນລົງມານີ້ ຍັງຕີນໜຶ່ງເທິງພຸ້ນ ຢ່ອນຕີນມາ ຕີນມັນບໍ່ເຖິງ ບໍ່ເຖິງແປ້ນນະ. ແຕ່ວ່າມັນຊິຍັງຕ່ຳຢູ່ເນາະ ໂດດໆໆ ລົງໂລດບາດນີ້ ບຸບລົງໂລດ ຫງາຍທຶ້ມໂລດ ຫງາຍຂຶ້ນຫຼັງນີ້ ເນາະ ຫງາຍຂຶ້ນຫຼັງໂລດ ກົ້ນຂີ້ທັງຕຸ້ຍໂລດ ກໍຫົວກໍຟາດໂລດນັ້ນ ໂປ້ ທີ່ເທົ່າບໍ່ຖືກອັນແນວອື່ນເນາະ ຫົວກໍຟາດພື້ນປູນແລ້ວ. ແມ່ນເນາະ ຍັງໂນມຈົກຢູ່ນີ້ນະ ວານມື້ນັ້ນນະ ບໍ່ໄດ້ໃຫ້ເບິ່ງຊິມື້ນັ້ນນະ. ລະວັງໄດ໋ ກອກນີ້ເນາະ ເນາະ ຖືກເສັ້ນອຳມະພຶດອຳມະພາດໄປກໍບໍ່ໄຫວເນາະ. ເປັນໄປໄດ້ບໍ່ ມັນຜູ້ເຖົ້າລົ້ມ ລົ້ມຫງາຍຂຶ້ນຫຼັງທີ່ນັ້ນ. ຜູ້ນ້ອຍເນາະ ລົ້ມໄດ້ນະ ຜູ້ນ້ອຍລົ້ມກໍຍັງອີກຢູ່ຕົວໜຶ່ງ ແຮງເຕີໄດ້ລົ້ມນະ. ແຕ່ໄດ້ຍິນຫູນີ້ໂປ້ໂລດຫົວນະ ໂທ້ ຫຍາບໂລດນ້ຳຕານີ້ ເປັນສຽງໃນຫ້ອຍນະ. ເຮັດບໍ່ເປັນຫຍັງຫຼາຍ. ລຸກມາແລ້ວກໍ ໂຕກໍອອກມານອກພີ້ກໍ ມາກໍລູບໄວ້ໆຊີ້ແຫຼະ ຈົ່ມຢູ່ຜູ້ດຽວ. ລູກຟັງໄດ້ວ່າລົ້ມ ບໍ່ໄດ້ ກຳລັງຮູ້ວ່ານີ້ໄດ໋ ວ່າຫາກະຮູ້ເດ້ ບໍ່ໄດ້ຈັກວ່າເພິ່ນລົ້ມ ໄດ້ ລະວັງເດ້ເນາະ. ມານາ ຄືວ່າຊື້ຢາມາ ກິນເຂົ້າແລ້ວກໍອອກມານະ ທຳມະດາ ເດ້ ອັນນີ້ນະກິນສອງເມັດ ໂຕນີ້ນະກິນຢ່າງລະເມັດນີ້ ຢາແກ້ປວດກັບຢາແກ້ແບບວ່າມັນເຈັບຊີ້ນະ ກັບອັນແກ້ຊ້ຳໃນເພິ່ນວ່ານະ. ໃຫ້ກິນໄວ້ ເຈັບແຕ່ບ່ອນມັນໂນນີ້ແຫຼະ. ມັນຊ້ຳໃນ ມັນມານອນກາງຄືນໂລດ ລຸກບໍ່ໄດ້ບາດນີ້ ລຸກເງີຍຄໍເຈັບ ອອກມາກະ ຂອງຝາກຂອງຕ້ອນກໍເປັນຢາກວ່າໝູ່ເລີຍຕິ. ກິນໄດ້ນະ ມັນໄຂ້ນະ ໄຂ້ມັນຕາມເສັ້ນນີ້ແຫຼະ. ແຕ່ວ່າກິນຕົວຊ້ຳໃນພ້ອມນະ ມັນຊ້ຳພ້ອມ ມັນມີຢາ. ມາ ອອກມາ ມາແຕ່ບຸນ ເມືອສົ່ງແມ່ແຕ່ລົດ ອອກມາລົດ ທ່ານກໍຢູ່ເຫິງແລ້ວວ່າ ຢາກນອນແທ້ນີ້ວ່າ. ກິນຢາແລ້ວກໍເມືອເດ້. ຢາກນອນແທ້ນີ້ວ່າ ມາແລ້ວກໍນອນແລ້ວບາດນີ້ ນອນປະມານບ່າຍ 2 ໂມງແຫຼະ ລຸກມາຍ່ຽວລົດ ວ່າຊິຜີດລູກຊິ ມັນລຸກບໍ່ໄດ້ບາດ ມັນເກັງ. ເອົາ ມັນເປັນຫຍັງຄືເຈັບແທ້ນີ້ວ່າ. ໂດຍ ເອີ ເມື່ອວ່າຕົວເອງລົ້ມ ບັດຄືບໍ່ເຈັບຢູ່ນີ້ວ່າ. ບໍ່ເຈັບຢູ່ຄໍວ່າ. ເອົາ ເປັນຫຍັງເນາະ? ໃຫ້ແມ່ນອນມາກິນໄດ້ຢູ່. ເປັນຫຍັງ? ນີ້ແຫຼະ ກັບເຂົ້າປຸ້ນ. ອໍ ໂທ້ ມັນກໍໄດ້ເດ້ ມັນຫອມນີ້ເນາະ. ຕັ້ງໄວ້ຫັ້ນກໍໄດ້ ໝ່ອງເກົ່ານະ ໝ່ອງເກົ່ານັ້ນໄດ້ແຫຼະ. ແຈ້ງຢູ່ບໍ່? ນີ້ບໍ່ດຽວນີ້ ເພາະວ່ານັ່ງ ໝ່ອງ ມີໜຶ່ງແລ້ວ ຖືວ່າໄລ່ມຸມ ໄລ່ມຸມນະໝ່ອງນີ້ເນາະ. ເອີ ໃຜມາກໍເຫັນ ໃຜມາກໍເຫັນ. ຕໍ່ນີ້ອອກໄປອີກວ່າ ຕໍ່ນີ້ອອກໄປ ພໍໄດ້ຄອຍທາງ. ເອີ ມັນໝ່ອງຈັ່ງໃດມັນກໍເປັນໝ່ອງນັ່ງຄັກກະຕິ. ວ່າໃຫ້ມ້າງພານີ້ ຍັບໄປຫັ້ນລະ ເພິ່ນລະບໍ່ຢາກມ້າງເລີຍ. ຊ່ວງແລ້ວເພິ່ນວ່າ. ເອົາ ພີ່ນ້ອງເອີຍເນາະ ມື້ນີ້ກໍມີຂອງຂວັນ ມີຂອງຂວັນປີໃໝ່ມາໃຫ້ຍ້ອນຫຼັງອີກໄດ໋ນີ້ເນາະ. ເອີ ເພິ່ນໄດ້ເປັນໃຈດີໃຈແທ້. ນີ້ຂວັນປີໃໝ່ມາໃຫ້ຍ້ອນຫຼັງມື້ນີ້ ພີ່ນ້ອງເອີຍເນາະ. ດີໃຈແທ້ຕິ. ເອີ ເນາະ ຄົນບໍ່ມີເງິນຢູ່ແຕ່ເກົ່າ. ເອີ ດີໃຈທັງຊິໄດ້ມາປ່ຽນເສົາເຮືອນແທ້ນີ້ ປູກກິນໝົດແຫຼະ. ປ່ຽນເສົາບໍ່ ເອົາແຫຼະເນາະ. ຄັນໄດ້ກໍປ່ຽນ ເອົາໄວ້ ຈະເອົາເງິນມາໃຫ້ໃຊ້. ເອີ ບໍ່ໄດ້ໃຊ້ເດ້ ເຮືອນກໍເພ. ໃຊ້ອັນນັ້ນແຫຼະຕິ. ໄດ້ໃຊ້ກໍໄດ້ເສົາເຮືອນນັ້ນແຫຼະ ຊິໄປເອົາ ເອີ ໃສ່ພວກກໍກິນບໍ່ໄດ້ ພວກກິນເຮືອນ ພວກກິນເຮືອນ. ເອີ ເມືອແປງ ເຮືອນ ເຮືອນແຫຼະ. ໄທຕະກີ້ແລ້ວ ເອົາຫາເມືອໃຫ້ເບິ່ງຫັ້ນແຫຼະ. ອັນນີ້ຄືວ່າໄດ້ ຮອງເຂົ້າກໍຢູ່ແຕ່ໄຮ່ແຕ່ນາ ພີ່ນ້ອງເອີຍເນາະ. ເມືອຢູ່ວ່າ ເປັນງານໃດກໍເມືອ ເປັນງານໃດມັນໃກ້ກັນໃດກໍເມືອ ເມືອເຮືອນນະ. ພີ່ນ້ອງເອີຍ ມື້ນີ້ກໍມີຂອງຂວັນມາໃຫ້ຍ້ອນຫຼັງປີໃໝ່ເນາະ ອັນທາງ ເມືອກັນ ເທື່ອກໍນອນ ເທື່ອກໍບໍ່ນອນ ເທື່ອກໍນອນ ເທື່ອກໍບໍ່ນອນ. ແຕ່ວ່າວຽກງານໃກ້ພີ່ນ້ອງກັນກໍນອນ. ໂດຍ ໂດຍ ເປັນເງິນຂອງທາງແມ່ລິນລາເນາະ ແລ້ວກະທາງເອື້ອຍແນວລີ ແລ້ວກະທາງເອື້ອຍແສງດາວ ພີ່ນ້ອງເອີຍເນາະ ສາມທ່ານ. ເຄີຍໄດ້ຍິນຈັກເທື່ອເດ້. ເຄີຍໄດ້ຍິນຈັກເທື່ອ. ແມ່ລິນລາ ແລ້ວກະເອື້ອຍແນວລີ ເອື້ອຍແສງດາວເນາະ ພີ່ນ້ອງເອີຍ ຜູ້ໃຫຍ່ທ່ານທີ່ວ່າເພິ່ນຊ່ອຍອັນນ້ອງມະລິ ພີ່ນ້ອງເອີຍເນາະ ເພິ່ນຝາກເງິນມາ ກໍເລີຍໃຫ້ເປັນຂອງຂວັນປີໃໝ່. ນ້ອງມະລິກໍຊິໄດ້ໄປຢູ່ ທາງພໍ່ທາງແມ່ ເນາະ. ໂດຍ ເພິ່ນວ່າໃຫ້ຜູ້ລະ 50 ດອນວ່າຊັ້ນເນາະ ໃຫ້ທາງພໍ່ທາງແມ່ໃຫ້ຜູ້ລະ 50 ດອນ. ນີ້ແຫຼະນີ້ 50 ດອນກໍໄດ້ຢູ່ ພໍດີລວມກັນແລ້ວກໍພໍດີເປັນ 100 ນະເນາະ. 100 ກໍພໍດີໄດ້ 2,100,000 ພີ່ນ້ອງເອີຍ. ເອົາເນາະ ໂດຍ ອັນເປັນຂອງຂວັນປີໃໝ່ ເອີ ອ່ະເນາະ ໂດຍ ໂດຍ ຂອງຂວັນປີໃໝ່. ແລ້ວສາທຸ ຂອບໃຈເລີຍບາດນີ້. ໂດຍ ລຸກມາຕະກີ້ວ່າລຸກມາຫຼິ້ນນຳ ມາຢ້ຽມພໍ່ແມ່ ເອົາເງິນມາໃຫ້ນຳ ຂອງຂວັນປີໃໝ່. ໂອ້ຍ ໄດ້ຂອງຂວັນປີໃໝ່ເນາະ. ດີໃຈເດ້ຊັ້ນເນາະ. ດີໃຈເດ້ວ່າເນາະ. ມີແຕ່ຂອບຄຸນຂອບຄຸນເພິ່ນນັ້ນແຫຼະເນາະ ປີໃໝ່. ດີໃຈແລ້ວຊັ້ນບາດນີ້. ໄວ້ ເພິ່ນເອົາເງິນມາໃຫ້ໃຊ້ຂອງຂວັນປີໃໝ່. ຢາກເຂົ້າມາອີກ ຂໍໃຫ້ເພິ່ນຢູ່ດີມີແຮງເດີ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ໃຫ້ຢູ່ດີມີແຮງ ໃຫ້ມີສຸຂະພາບເຂັ້ມແຂງຕໍ່ໄປ ໃຫ້ເຮັງໆປັງໆເດີ ວຽກງານຫຍັງກໍໄດ້ ຂໍໃຫ້ຢູ່ດີມີແຮງ ໝັ້ນຍືນ ລ່ຳລວຍ ລ່ຳລວຍ ສາທຸເດີ ທັງລູກທັງເຕົ້າພ້ອມ. ເອີ ດີໃຈແລ້ວບາດນີ້ ດີໃຈແລ້ວເນາະ ແມ່ກໍຄົງເວົ້າບໍ່ໄດ້. ຜູ້ເຖົ້າຫາເງິນບໍ່ໄດ້ ມີຜົວມາໃຫ້ກໍດີໃຈແລ້ວເນາະ. ເອີ ຜືນໄດ້ບໍ່? ເອີ ໃຫ້ຢູ່ດີ ຄືວ່າແຫຼະ ລູກເຕົ້າກໍ ພີ່ນ້ອງເອີຍເນາະ ຍາມມີກໍຈັ່ງໃຫ້ ຍາມບໍ່ມີກໍຫ້ວຍ ເອີ ຄືກັນແລ້ວ ທາງນີ້ກໍໄດ້ ໂດຍ ມີແຮງ ໂດຍ ເພິ່ນເປັນແມ່ມາຈັກ ວ່າແຕ່ວ່າລູກ ເປັນແມ່ ເອີ ຢູ່ດີມີແຮງ ໂດຍ ເຈົ້າວ່າຄືວ່າສຽງກໍບໍ່ເປັນນະເນາະ ຜູ້ໃຫຍ່ໃຈດີ ເນາະ ວ່າແຊນບອກເດ້ ໃຈດີທຸກຄົນນັ້ນແຫຼະ ຢູ່ດີມີແຮງ ຢູ່ດີມີແຮງເນາະ ສຸຂະພາບແຂງແຮງ ທັງຄອບທັງຄົວເພິ່ນນັ້ນແຫຼະເນາະ ຄອບຄົວແຫຼະ ກະ ກວ້າງໃຫ້ກວ້າງ ຂໍຂອບຄຸນຂອບຄຸນທັງແມ່ທັງເອື້ອຍແຫຼະເນາະ ທີ່ວ່າຄິດເຫັນທັງພໍ່ແມ່ ທັງບ່າວແຊນ ພີ່ນ້ອງເອີຍ ຝາກເງິນຝາກຄຳມາໃຫ້ ພໍໄດ້ໃຊ້ ຊ້ຈ່າຍໃນຄອບໃນຄົວເນາະ. ດີໃຈແລ້ວ ພໍໄປທາງໃດກໍມີເງິນຕິດຖົງໃຄໄດ້ເນາະ. ທ່ານຊິປະຢັດຊື້ໃຊ້ເງິນມາຊື້ຂອງກິນ ກະມາ 50 ພັນ. ວ່າແລ້ວທາງລູກເຕົ້າກະ ຍາມນີ້ມີລູກມີຫຼານຊື້ກະ ໃຫ້ຢູ່ເນາະ ພໍໄດ້ໃຊ້ ໃຊ້ລູກເຕົ້າຫັ້ນແຫຼະ. ເລັກໆນ້ອຍໆແຫຼະ ພໍໄດ້ສ່ຳໃຫ້ໄດ້ແຫຼະ ທາງນີ້ກໍໄດ້ ຄືທາງບໍ່ແສນກໍໄດ້ເນາະ. ເພາະວ່ານີ້ກໍພວດໄປ 10,000 ແລ້ວ. ແມ່ນວ່າເຫັນຄລິບໂຕວ່າໄປຖ່າຍ ໂອ້ຍເນາະ ວ່າ ຂະໜາດບໍ່ໄດ້ແມ່ນສ້ອມແປງໄດ້ຫັ້ນວ່າ. ເອີ ບໍ່ໄດ້ແມ່ນສ້ອມແປງໄດ້. ອໍ ຖ່າຍອັນ ຖ່າຍມັນຮອດລອບມັນຊື່ໆ ລອບມັນ ລອບ ເບິດຫຼາຍສົມຄວນດີນະ ເປັນໝື່ນເນາະ. ເພາະວ່າປົກກະຕິກະເຮົາຮອດລອບປ່ຽນລີນກໍມີແຕ່ປ່ຽນລີນອອກຊື່ໆ. ເພິ່ນຕັ້ງຊື່ຖືກອີ່ຫຼີລົດກໍໄດ້ ເນາະ ມັນຊື່ມັນເນາະ ມັນກໍບໍ່ໄດ້ລົດອັນ ເພາະວ່ານັ້ນດອກ. ຄືວ່າແລ້ວ ເຮົາກໍເຮົາໃຊ້ງານເພິ່ນກໍຮອດລອບ ຮອດລອບວັນເວລາກໍ ຖ້າເຮົາ ເພິ່ນໃຊ້ງານ ເຮົາກໍຕ້ອງປ່ຽນອອກ. ລົດທີ່ຫ້າງນັ້ນກະມື້ມາມັນກະ ໂອ້ ຈະເກືອກຄັນຕະພັງຫູແອມນອນ. ເອົ້າ ຄືເປັນຈັ່ງນີ້ ແຕ່ວ່າ ເອົ້າ ມາມື້ນັ້ນກະເກີບກັນຂາດເລີຍນະ ເກີບກະປີ້ນຂາດເລີຍ. ເອົ້າ ມັນແບບແຂງບໍ່ຮັກ ມັນງັດເຂົ້າຕະພັງ ມັນລູກຢາງມັນເດ້. ເອີ ລູກຢາງ ແຄບຮູບໄວ້ແດ່ ແນ່ນອນ ແຄບຮູບໄວ້ແດ່. ເອົາ ນີ້ ເອົາ ມີແຕ່ກິນເຂົ້າ ຍັງບໍ່ໄດ້ກິນເຂົ້າບໍ່? ກິນແລ້ວ ກິນແລ້ວ ເອີ ກິນແລ້ວກໍກິນອີກ ກິນນຳກັບລູກນັ້ນແຫຼະ. ເອົາ ຢູ່ດີມີແຮງປີໃໝ່ເດີເນາະ. ປີໃໝ່ຢູ່ດີມີແຮງ ຢູ່ດີມີແຮງປີໃໝ່ ເອີ ຢູ່ດີມີແຮງແຫຼະ. ແມ່ນກໍໄດ້ກໍເອົາໃຫ້ເມຍ ບໍ່ໄດ້ກໍຂໍ ໃຫ້ວ່າກໍໃຫ້ ດຽວເມຍເກັບ ເກັບໄວ້ ເອີ ນຳກັນຄືເກົ່າເນາະ. ເອົາໃຫ້ກັນຢູ່ ຂ້ອຍກໍມີຄືກັນ. ນຳກັນນັ້ນແຫຼະເນາະ ນີ້ມັນຍັງຫຍາບຢູ່ ນຳກັນ ແຕ່ນຳກັນພີ່ນ້ອງເອີຍເນາະ. ຜົວເມຍກໍງຶດ ອັນນັ້ນຜັກກັນເດ້ ມັນບໍ່ໄດ້ເປັນກິນ. ເອົາບໍ່? ເອົາມາເບິ່ງໃຫ້ ເອົາ ພີ່ນ້ອງເອີຍເນາະ ຫຼັງຈາກເອົາເງິນມາຫຍັງ ປີໃໝ່ກິນເຂົ້າ ເອົາໃຫ້ຂ້ອຍກໍໄດ້ ໜ້ອຍໜຶ່ງກໍໄດ້ ເຂົ້າປຸ້ນນະ ເອົາເຂົ້າປຸ້ນໜ້ອຍໜຶ່ງກໍໄດ້. ຖ້ວຍ ເພາະວ່າບໍ່ໄດ້ມາກິນເຂົ້ານຳລາວຕັ້ງແຕ່ ໂອ້ ເປັນປີເລີຍເນາະ. ຮອດແລ້ວບໍ່? ໂອ້ຍ ແຕ່ປີກາຍນີ້ມັນຈັກບໍ່ ແຕ່ຜູກແຂນມັນຈັກບໍ່? ເອີ ແຕ່ປີກາຍພຸ້ນແຫຼະເນາະ ມັນຜ່ານມາແລ້ວເນາະ. ແຕ່ຜູກແຂນມາແຕ່ນັ້ນພຸ້ນເດ້. ເອີ ໂອ້ ບໍ່ໄດ້ ລູກເຕົ້າບໍ່ໄດ້ມາເລື້ອຍເນາະ ມາເຫັນນຳເພື່ອນ ມາແບບຊີ້ກະ ຢາກມາແບບນີ້ແຫຼະ ເຮົາບໍ່ມາແບບຄືນັ້ນນະ ບໍ່ແບບນະ. ບໍ່ໄດ້ເປັນແນ່ເນາະ ສົມຜັກກັນວ່າຄືນນີ້ ດູເອົາບໍ່? ເອົາບໍ່ກະປຸ້ນ? ເອົາໜຶ່ງ ເອົາແລ້ວ ເປັນຢູ່ບໍ່? ສົມຜັກເບິ່ງຊິມກ່ອນເດີ. ຄືຫອມຢູ່ ຫອມຢູ່ ມັນບໍ່ທັນໄດ້ສົມໄດ໋. ເອົາ ກິນ ດຽວກິນກະປຸ້ນກະປາດຊະກ່ອນບັດນີ້ເນາະ. ແຊບຢູ່ ເອີ ແຊບຢູ່ບໍ່? ໃຫ້ກິນເຂົ້າແລ້ວກໍຈັ່ງຊິເມືອ ພີ່ນ້ອງເອີຍເນາະ. ເຂົ້າກັນກ່ອນ ຜັກພ້ອມ ຜັກກະ ປີ້ງກິນຊົກພ້ອມ. ສົມຜັກ ກິນສົມຜັກເລື້ອຍຈັກ ເອີ ພໍດີມັນ ກິນ ມີຕະຫຼອດສົມຜັກກໍໄດ້ເນາະ. ກິນສົມຜັກ ເອີ ເອີ ກິນອີກກັນມື້ນັ້ນຄັບ. ອັນນີ້ຄັນອີກມື້ນີ້ແຫຼະ ນ້ຳເຂົ້າປຸ້ນ ມັນຍັງບໍ່ເປັນ. ງາມແທ້ນ້ຳເຂົ້າປຸ້ນເນາະ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າທາງບ່າວແສນກໍຊິກິນເຂົ້າປຸ້ນເຂົ້າປາດຊະກ່ອນ. ເວລານາທີມັນກໍດົນແລ້ວເນາະ ຍາວເລີຍພີ່ນ້ອງເອີຍ. ໂດຍ ດຽວຊິກິນເຂົ້າປຸ້ນແລ້ວກໍຈັ່ງຊິກັບເມືອໄປວຽກບັດນີ້. ເອົາ ສະບາຍດີເບິດສູ່ຜູ້ທຸກຄົນເນາະ. ໂດຍ ໂດຍ ສະບາຍດີ ໂດຍ ໂດຍ ໃຫ້ຢູ່ດີມີແຮງ ໂດຍ ເດີນທາງຕະຫຼອດປອດໄພ. ໄປຮອດຈຸດທີ່ໝາຍປາຍທາງ ໄປແລ້ວກໍໃຫ້ກັບຄືນ. ເອົາ ໂອເຄ ພີ່ນ້ອງເອີຍເນາະ ທາງບ່າວແສນກໍຈະຈົບຄລິບກ່ອນເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆເນາະ. ຢູ່ດີມີແຮງ ໂຊກໝານ ລ່ຳລວຍປີໃໝ່ເດີເນາະ. ທາງບ່າວແສນຂໍຕົວຈົບຄລິບໄວ້ສ່ຳນີ້ແຫຼະເນາະ. ກິນເຂົ້າກິນນ້ຳແລ້ວກໍຈະກັບເມືອພີ່ນ້ອງເອີຍ. ເອົາ ສະບາຍດີພີ່ນ້ອງເອີຍ.